ຄົນເນາະ ບໍ່ວ່າຢູ່ທັງພາຍໃນ ແລະ ຕ່າງປະເທດ. ມື້ນີ້ກໍເປັນມື້ວັນຄານ ພັກວັນຊາດເນາະ ທາງແຜນການຂອງນາຍພັນນາຍບ້ານ ພ້ອມດ້ວຍຄະນະເຖົ້າແກ່ນາຍໂຮມ ເອກະພາບເນາະ ເຫັນດີຕົກລົງກັນມາເຮັດທາງເນາະພີ່ນ້ອງ ກໍໄດ້ໂດຍການນຳທ່ານນາຍບ້ານ ພ້ອມດ້ວຍເຖົ້າແກ່ນາຍໂຮມ ພໍ່ແມ່ພີ່ນ້ອງປະຊາຊົນເນາະ. ອັນນີ້ກໍເຖົ້າແກ່ນາຍໂຮມນີ້ ຜູ້ນີ້ກໍດີ ເພິ່ນກໍເປັນເຈົ້າພາບເຈົ້າສັດທານຳກັນໃນນີ້ພີ່ນ້ອງ. ໂອ້ຍ ທ້ອງເອີຍ ຈັ່ງວ່າໃຜເຂົ້າມາເບິ່ງກໍພີ່ນ້ອງທັງກຸງເທບ ຫຼື ທັງໄທເນາະ ຂໍຄວາມຊ່ວຍເຫຼືອ ຝາກມາຜູ້ຫ້າ ຜູ້ 10 ຜູ້ 100 ແລ້ວແຕ່ສັດທາເນາະ ຊ່ວຍສ້າງເສັ້ນທາງບ້ານແກ້ງປູນເນາະ ເພື່ອໃຫ້ມັນໄປສະດວກທ່ຽວສະບາຍພີ່ນ້ອງ. ຖ້າໃຜຕ້ອງການຢາກຊ່ວຍເຫຼືອແມ່ນຕິດຕໍ່ຂ້າພະເຈົ້າໄດ້ເດີ ຊິຮັບເປັນຕົວແທນເນາະ ໃຫ້ລົດໜຶ່ງ 300,000 ບໍ ລົດໜຶ່ງ 300,000 ເນາະ 300,000 ກີບນີ້ແຫຼະ. ຂໍໂທດເດີພີ່ນ້ອງ ລົດໜຶ່ງ 350,000 ແຕ່ວ່າຝາກ FC ເບິດສູ່ຜູ້ສູ່ຄົນ ທັງພາຍໃນ ແລະ ຕ່າງປະເທດ ຫຼືວ່າທັງຕ່າງປະເທດໄທພຸ້ນແຫຼະເນາະ. 300,000 ຫຼຸດ 50,000. ຖ້າໃຜເຂົ້າມາເບິ່ງຄລິບນີ້ ແລ້ວກະຢາກໃຫ້ຊ່ວຍເຫຼືອເນາະ ທາງດິນນີ້ແຫຼະ ມາປູທາງບ້ານເຮົານີ້ ຍາມຝົນມັນຈັ່ງທ່ຽວສະດວກສະບາຍ ສົງການແຫຼະມັນຈັ່ງສະດວກສະບາຍ. ເປັນເຈົ້າພາບເຈົ້າສັດທານຳກັນເດີພີ່ນ້ອງເດີ ຢູ່ທາງໄທພຸ້ນແຫຼະ ໃຫ້ຊ່ອຍເຫຼືອເນາະ. ບ້ານເຮົາກະອອກກັນຄອບຄົວ 150,000 ກີບ ເພື່ອມາສ້າງທາງນີ້. ປັດຈຸບັນນີ້ມັນຢາກໄດ້ເພີ່ມອີກເນາະ ແຕ່ວ່າຂໍຄວາມຊ່ວຍເຫຼືອນຳຍາດຕິພີ່ນ້ອງ ຜູ້ຢູ່ກຸງເທບພຸ້ນແຫຼະ ຊາວບ້ານແກ້ງປູນພວກເຮົານີ້ ທີ່ມີຈິດໃຈໃສສັດທາເຫຼື້ອມໃສເນາະ ຢາກສ້າງທາງ ປູທາງໃຫ້ມັນສະດວກສະບາຍໃນຍາມນ້ຳຝົນເນາະ ກໍຢາກໃຫ້ມາຊ່ອຍ ເປັນດິນ ຫຼືວ່າເປັນເງິນ ຫຼືວ່າເປັນປັດໄຈເນາະ ຊ່ອຍເຫຼືອເຊິ່ງກັນແລະກັນໃນບ້ານເຮົານີ້. ປັດຈຸບັນນີ້ກຳລັງເຮັດຢູ່ ກຳລັງປົວແປງຢູ່ເນາະພີ່ນ້ອງ. ແຕ່ວ່າຝາກເດີ FC ເບິດສູ່ຜູ້ສູ່ຄົນຢູ່ຝັ່ງໄທພຸ້ນແຫຼະ ຢາກຊ່ອຍຜູ້ເລັກຜູ້ນ້ອຍກະອີງຕາມສັດທາປັດໄຈ ຜູ້ຫ້າຜູ້ 10 ບໍ່ເປັນຫຍັງເນາະ. ອັນນີ້ກະກຳລັງເອົາດິນເຂົ້າມາເນາະ ເອົາດິນເຂົ້າມາ ເພິ່ນກຳລັງເຮັດຢູ່ພີ່ນ້ອງ. ແຕ່ວ່າໃຜຢາກຊ່ອຍເຫຼືອເດີ ພີ່ນ້ອງຊາວບ້ານແກ້ງປູນພວກເຮົາ ບໍ່ວ່າຢູ່ທາງພາຍໃນ ແລະ ຕ່າງປະເທດ ກໍມາໄດ້ ມາຊ່ອຍໄດ້. ເພິ່ນເລີ່ມເຮັດແຕ່ມື້ນີ້ເນາະ ອີກສອງສາມມື້ຄາດວ່າຄືຊິສຳເລັດພີ່ນ້ອງ. ຖ້າວ່າສົນໃຈຢາກຊ່ອຍເຫຼືອ ພວກເຮົາກໍຊິໄດ້ຈົດຊື່ສຽງຮຽງນາມຄັກແນ່ເນາະ ປັດໄຈໃສສັດທາ ອອກຕົນຍາດໂຍມບໍ່ຢາກມາຊ່ອຍເຮັດທາງໃນບ້ານເຮົານີ້ກໍມາໄດ້ເນາະ ຫຼືວ່າຝາກມາທາງຂ້າພະເຈົ້າໄດ້ເດີ ຊິໄດ້ບັນທຶກຮຽກຊື່ຄັກແນ່. ອັນນີ້ກໍກຳລັງເຮັດເນາະ ກຳລັງເຮັດທາງບ້ານເຮົານີ້ ບ້ານແກ້ງປູນ. ພີ່ນ້ອງ FC ຢູ່ທາງຝັ່ງໄທພຸ້ນແຫຼະ ຂໍຄວາມຊ່ວຍເຫຼືອເນາະ ຂໍຄວາມຊ່ວຍເຫຼືອພີ່ນ້ອງ. ຖ້າເຫັນຄລິບນີ້ແລ້ວລະກົດໄລ້ກົດແຊເນາະ ກົດໄລ້ກົດແຊໃຫ້ແດ່ພີ່ນ້ອງ. ກົດໄລ້ກົດແຊແດ່ເນາະ. ອັນນີ້ກະຊາວບ້ານເຮົານີ້ແຫຼະ ຊາວບ້ານແກ້ງປູນເຮົານີ້ກະກຽມ ອັນນີ້ກະເຈ້ສຸດ ນີ້ກະນາຍບ້ານເນາະ ພ້ອມດ້ວຍເຖົ້າແກ່ນາຍໂຮມ ອຳນາດການປົກຄອງທຸກພາກສ່ວນ ເພິ່ນກໍໄດ້ມາເບິ່ງມາແຍງນຳກັນເນາະ. ເພິ່ນກຳລັງເຮັດທາງພີ່ນ້ອງ ຊ່ວຍກັນໄດ໋ ຢູ່ທາງໄທພຸ້ນແຫຼະ ຊ່ວຍກັນ ໃຜທີ່ທຳງານກຸງເທບ ລູກຫຼານເນາະ ຊິປະກາດຊື່ສຽງຮຽງນາມດອກ ໃຜມາຊ່ອຍກໍດີ ປະກາດວ່າທ້າວ ກ ທ້າວ ຂ ມາຊ່ອຍລົດເທົ່ານັ້ນເທົ່ານີ້ລົດເນາະ ເຮັດໃນບ້ານເຮົານີ້ເນາະ. ບາງເທື່ອທາງດີແລ້ວ ປີໜ້າປີໃນ ຫຼືວ່າເດືອນໜ້າເດືອນຮື ອາດຈະມີງານບຸນເກີດຂຶ້ນເດ້ພີ່ນ້ອງ. ແປງທາງຊະກ່ອນນີ້ ໃຫ້ມັນສະອາດງາມຕາຊະກ່ອນເນາະ. ຝາກກົດໄລ້ກົດແຊເດີພີ່ນ້ອງເດີ. ເບິ່ງເອົາພີ່ນ້ອງນີ້ ຢາກໄດ້ທາງໃໝ່ທາງງາມ ເຮັດຈັ່ງໃດ ງົບປະມານກໍບໍ່ພຽງພໍ ອາໄສພີ່ນ້ອງຜູ້ຢູ່ກຸງເທບກຸງໄທພຸ້ນແຫຼະ ໄວລຸ້ນເຮົາເນາະ ໃຫ້ຄືຊອກມາຫາໄດ້ ຊ່ວຍເຫຼືອທາງບ້ານເຮົານີ້ແຫຼະເດີ ໃຫ້ຊ່ວຍເຫຼືອ. ໃຜບໍ່ເຂົ້າໃຈແນວໃດໃຫ້ຖາມ ທັກຖາມໄດ້ເດີ ແຊັດຖາມໄດ້ເນາະ. ພວກຂ້າຈະໄດ້ບັນທຶກແລະຈົດຊື່ໄວ້. ເບິ່ງໄດ້ເວລາເຂົາມາຖອດສາຍໄຟ ຢ້ານອັນນັ້ນມັນເກາະ ອັນຕະລາຍເດ້. ເຫັນໄດ້ກີ້ນີ້ ລາວແຄ່ນີ້ລາວງຶບລົງ ລາວງຶບລົງທັນໄດ້ກີ້ນີ້ຮະ. ບໍ່ໄດ້ໄດ໋ ມື້ນີ້ແຫຼະອອກນີ້. ໃຜບໍ່ເຂົ້າໃຈແນວໃດກໍຖາມໄດ້ເດີ ແຊັດຖາມໄດ້ເນາະ. ກຳລັງແປງທາງແຕ່ບ້ານໃຕ້ຮອດບ້ານເໜືອ ແລ້ວນີ້ບາງເທື່ອເພິ່ນຈະໄດ້ມີງານບຸນເກີດຂຶ້ນໄດ໋ນີ້ ແປງທາງສະຫຼອງທາງໃໝ່ ພີ່ນ້ອງເຮົາ ເວົ້າບໍ່ໄດ້ເດ້ເນາະ ອະນາຄົດຂ້າງໜ້າ. ມີໝໍດຽວນີ້ລະວ່າແລ່ນລົດຢູ່ໃນນີ້ ມີບັກດຽວນີ້ແຫຼະ. ພວກມີລົດສາມຄັນສີ່ຄັນ ອ້າວ ຮູ້ສຶກແນວໃດເນາະ ໄດ້ທາງໃໝ່ເນາະ? ດີໃຈຢູ່ບໍ່ ຍາຍເຫຼື້ອມ? ດີໃຈແຫຼະເນາະ. ເອີ ຊິໄດ້ທາງໃໝ່ທາງງາມ. ໂອ້ຍ ຈະແມ່ນເພິ່ນຍິ້ມເພິ່ນງາມ. ເອົາ ຖາມພໍ່ບ້ານບອຍກ່ອນເນາະ ຮູ້ສຶກແນວໃດຊິໄດ້ທາງໃໝ່ເສັ້ນນີ້? ດີໃຈແລ້ວ ໄປມາສະດວກ. ແລ້ວມີຫຍັງບໍ່ຢາກຝາກຕາມ FC ຫັ້ນນະ? ຢາກ ບໍ່ມີຫຍັງແລ້ວ ມີແຕ່ຢາກ ຢາກແນວໃດ ຢາກ ໃຈແລ້ວ ເອີ ຢາກຂໍຄວາມຊ່ວຍເຫຼືອເນາະ. ແມ່ເຈົ້າກໍໄດ້ ຄົນລະລົດສອງລົດກໍໄດ້ດອກ. ເອົາ ມາກໜ້າຫຼາຍຕາພີ່ນ້ອງບ້ານເຮົາ ໂດຍສະເພາະພໍ່ເຖົ້າເກດ ເຮັງເລີຍເນາະ ເຈ້ແພງເດີ ຝາກເງິນມາຊ່ອຍເພິ່ນແດ່ນີ້. ເພິ່ນຢາກໄດ້ເສັ້ນທາງໃໝ່ງາມໆ ທາງເຂົ້າບ້ານເພິ່ນເຮັດສູງໆໂລດເພິ່ນວ່າ. ນີ້ ນີ້ຕໍ່ໜ້າບ້ານເພິ່ນນີ້ ເພິ່ນໃຫ້ເອົາໜາໆ ເພິ່ນວ່າບໍ່ໃຫ້ມັນມີຂີ້ຕົມລົມບັດນີ້ວ່າ. ເຈ້ແພງໄດ້ຍິນໃຫ້ກົດໄລກົດແຊໃຫ້ເດີ. ເອົາໄປ ເລາະໄປໃນມື້ນີ້ແຫຼະ. ມາເດ້ ເດ້ ແລ້ວຮູ້ສຶກຈັ່ງໃດພໍ່ເຖົ້າ ໄດ້ທາງໃໝ່ແລ້ວຍິ້ມຢູ່ບໍ່? ໂອ້ຍ ພໍໃຈແລ້ວ ໄປໃໝ່. ໂອ້ຍ ຍິ້ມບາດໃດເຫັນແຂ້ວບາດນັ້ນເນາະ. ຂອງບໍ່ມີແຂ້ວຄວາຍມາໃສ່ເຮີ້ຍ. ຊິພົນໄປໃສວະ? ຊິພົນເອົາລູກເຂົາໄປໃສ? ຈະພານ້ອງແລ່ນຂ້າມທາງມາເດີລູກເດີ. ເດ້ ຄັນໜຶ່ງມັນແລ່ນເຂົ້າມານີ້ເດ້ ຄັນສີຂາວ ຂາວ ຄັນສີນີ້ ກໍໄດ້ວ່າຫຼັງມາພ້ອມກັນ ແລ້ວລົດນ້ອຍ ແລ້ວກໍເຂົາກໍເອົາຂາເອົາເຂົ້າໄປໂຊະ. ຄັນເກົ່ານີ້ມາເທນີ້ສອງເທື່ອ. ສອງອັນ ດຽວໄດ້ມານີ້ ໄວເຕີບເນາະ ລົດຄັນເກົ່າແຫຼະເນາະ. ຄັນສີຂາວຫັ້ນເດ້ ຄັນສີຂາວມັນນຳແຕ່ເຂົ້າຊອຍ ລົມແລ້ວຄັນນ້ອຍ ຄັນໃຫຍ່ກໍຍັງລົມ ລົມເຂົາກໍຢາກກ້າສ່ຽງໄດ້ລະຕົວ. ນີ້ເຂົາແກ່ເຂົ້າປີນະ ເຂົາບອກແກ່ເຂົ້າ ແລ້ວເຮືອນລະຊິງດຽວຍັງເອົາເຂົ້າໄດ້. ແມ່ນບໍ່ນະ ລົດຄັນຂາວນະແມ່ນ. ມາແລ້ວ ເອົາໄປ. ກຳລັງແປງທາງ ກຳລັງແປງທາງບ້ານເຮົານີ້ ທາງເປັນໜອງເປັນບວກແລ້ວ ແປງໃຫ້ມັນສູງຂຶ້ນເນາະ. ເປັນສະພານບຸນໃຫ້ບັນດາ FC ເບິດສູ່ຜູ້ສູ່ຄົນ ໃຜຢາກຊ່ວຍເຫຼືອໃຫ້ທາງບ້ານເຮົານີ້ເນາະ ໂອນເງິນມາໄດ້ເດີ. ເຮຍຄອນກໍໄດ້ປະກອບສ່ວນລົດໜຶ່ງໄດ້ນີ້ ບໍ່ ເຮຍຄອນ ຈະປະກອບສ່ວນລົດໜຶ່ງນັ້ນນີ້ ນີ້ນະ ເຮຍຄອນກໍເປັນເຈົ້າພາບເນາະ ໃນການເຮັດທາງຄັ້ງນີ້ ກໍໄດ້ປະກອບດິນສອງລົດເນາະ ເດ້ ເພິ່ນຊ່ອຍເຫຼືອໃຫ້ໄດ້ຊັ້ນນີ້. ອັນນີ້ເອົາ ຮ້ານສັບພະສິນຄ້າໃຫຍ່ເນາະ ອັນນີ້ ຂີ້ຄ້ານໄປ ໄປໄກເນາະ ສາມາດມາແວ່ຊື້ແວ່ຫາໄດ້. ເຮຍຄອນເພິ່ນກໍປະກອບສ່ວນສອງລົດ ເພື່ອປົວແປງທາງໃຫ້ມັນສູງ ໃຫ້ມັນໄດ້ທີ່ເນາະ. ໄດ້ທີ່ໄດ້ລະດັບ ຄືເພິ່ນເວົ້າຫັ້ນແຫຼະ. ໃຜສົນໃຈຢາກຊ່ອຍເຫຼືອເດີພີ່ນ້ອງ ເປັນສະພານບຸນໃຫ້ ສາມາດຕິດຕໍ່ມາຫາອ້າຍທອງໄດ້ເນາະ ມີເລກບັນຊີຂຶ້ນບອກຮຽບຮ້ອຍ. ສາມາດຕິດຕໍ່ມາຫາທາງຂ້າພະເຈົ້າໄດ້ເດີພີ່ນ້ອງເດີ. ອັນນີ້ກໍຮ້ານເຮຍຄອນພີ່ນ້ອງເອີຍ ນີ້ເຮຍຄອນນີ້ ເຄື່ອງຂອງຄົບຊຸດ ມີຄົບທຸກວົງຈອນເດີພີ່ນ້ອງເດີ. ປຽກຈັດໄວ້. ແກ້ງປູນ ໂນນສີທັນ ເພຍກາ ລຳບອງ ຢາກໄດ້ຫຍັງມີຄົບນີ້ ນັບແຕ່ເກີບໃສ່ ເກືອ ຫົວຫອກອາຫານ ສູບ ມອງ ສາຍພານ ກະເປົາ ມີຄົບເບິດທຸກສິ່ງທຸກຢ່າງພີ່ນ້ອງ. ບໍ່ຍາກໄປແກ້ງກອກເດີພີ່ນ້ອງເດີ ຄົບທຸກຢ່າງເລີຍນີ້. ຄັນເລັ່ງລົດໄຖ ຄັນເລັ່ງລົດໄຖກໍມີບາດນີ້. ເອົ້າ ມືລິງ ມືລິງ ມືລິງນັ້ນມີອີກເນາະ. ຝາກກົດໄລກົດແຊແດ່ເດີ ຫົວໜ້ານະ ໄອ້ສອນ ປັນສຸກ ຕາລົ້ນ ເຂົ້າເບິ່ງຮັບຊົມຕອນນີ້ຫາ ກົດແຊໃຫ້ເດີຕາລົ້ນເດີ ກົດແຊໃຫ້ແດ່ແຕ່ລະຄົນຫາ ແຈັກກີ້ເອີຍ ກົດແຊກົດໄລໃຫ້ແດ່ພີ່ນ້ອງ. ຄັນນັ້ນຊິໄດ້ຈົບຄລິບພຽງເທົ່ານີ້ເດີ ແລະ ຕອນແລງຊິໄດ້ມາອັບເດດໃຫ້ຟັງອີກປະມານ 4 ໂມງແລງເນາະ ວ່າຊິໄດ້ສຳເລັດສ່ຳໃດບ້ານເຮົາ. ບາຍບາຍເບິດທຸກຄົນ ບາຍບາຍ ບາຍບາຍ ຈຸບໆ ລາລາ.